ໃຜຢາກຮຽນຮູ້ກ່ຽວກັບພາສາອັງກິດຜ່ານມືຖື, ຄລິບນີ້ມີຄຳຕອບ. ໂອເຄເນາະ, ກະຕາມທີ່ເຮົາໄດ້ເວົ້າໄປທຳອິດຫັ້ນແຫຼະ, ຖ້າໃຜຢາກຮຽນຮູ້ພາສາອັງກິດຜ່ານມືຖື, ຄວາມຈິງມັນກະມີຫຼາຍແອັບແຫຼະທີ່ສາມາດເຮັດໃຫ້ເຮົາຮຽນຮູ້ໄດ້, ແຕ່ໂຕນີ້ນີ້ພໍດີໄປຄົ້ນພົບມາວ່າມັນເປັນແອັບທີ່ໃຫ້ເຮົາໄດ້ເວົ້າອີ່ຫຼີ, ໄດ້ຝຶກເວົ້າອີ່ຫຼີ, ແລ້ວກະໄດ້ຮູ້ຄຳສັບໃນການເວົ້າຕອບໂຕ້ກັບເຈົ້າຂອງພາສາແທ້ໆ. ເພາະວ່າການຮຽນພາສາອັງກິດນີ້ເນາະ, ຖ້າສົມມຸດເຮົາຢາກຮຽນໃຫ້ເປັນໄວ, ໜຶ່ງກະຄື ຖ້າມີໝູ່ເປັນຄົນຕ່າງປະເທດທີ່ເຮົາໄດ້ເວົ້ານຳເຂົາເຈົ້າຕະຫຼອດເນາະ, ໄດ້ແຊັດນຳເຂົາເຈົ້າຕະຫຼອດ, ກະຖືວ່າເປັນໜຶ່ງທາງທີ່ຈະເຮັດໃຫ້ເຮົາສາມາດພັດທະນາການເວົ້າພາສາອັງກິດຂອງເຮົາໄດ້ດີ. ຄັນບໍ່ຊັ້ນກະຄົນທີ່ມີທຶນກະຈະໄປຮຽນຕໍ່ຢູ່ຕ່າງປະເທດ, ແຕ່ຕ້ອງໄປປະເທດທີ່ເຂົາເຈົ້າໃຊ້ພາສາອັງກິດເດ້. ການໄປຮຽນ ໄປຢູ່ນຳເຂົາເຈົ້າ, ໂຕນີ້ຈະເຮັດໃຫ້ເຮົາເປັນໄວ. ຖ້າເຮົາບໍ່ມີທຶນເຖິງຂະໜາດນັ້ນ, ເຮົາຊິເຮັດຈັ່ງໃດ? ມື້ນີ້ກະເລີຍໄປຄົ້ນຫາແອັບແອັບໜຶ່ງເນາະ, ຊື່ແອັບວ່າ Speak. ເຂົ້າມາກະຈະມີຫຼາຍໆໂຕລະຄອນໃຫ້ເຮົາລົມນຳເນາະ, ເຮົາສາມາດ unlock ໄດ້ລະ. ແອັບນີ້ກະຄືແອັບທີ່ຟຣີ. ເຮົາຈະເຂົ້າເລື່ອງນຳກັນເລີຍເນາະ ວ່າແອັບນີ້ມັນດີບ່ອນໃດ. ໂອເຄ ເຂົ້າຣີວິວ ເຂົ້າ Help ກ່ອນ. Hey, you there. Yes, you. ເນາະ, ໂຕນີ້ຈະເປັນການທີ່ເຂົາເຈົ້າຈະລົມກັບເຮົາລະ, ແລ້ວເຮົາກະອ່ານເທັກໂຕທີ່ມັນຂຶ້ນມາໂດຍການ Tap to record ໂຕນີ້ເນາະ, ແລ້ວເຮົາກະເວົ້າພາສາອັງກິດຕອບກັບແອັບໄປ. Hello, are you talking to me? ນີ້ ແລ້ວກະ next. Yes, can you hear me? ຄັນເຮົາເວົ້າຖືກ ມັນຈະຂຶ້ນໜ້າສີຂຽວໆ, ຄັນເຮົາເວົ້າຜິດ ມັນກະຈະເປັນສີເຫຼືອງຫຍັງໄປ. ດຽວຟັງໃໝ່ຄືນ. Yes, can you hear me? Yes, I can hear you. ນີ້ຖືກເນາະ. Next. Oh man, finally. Yeah, who is this? Next. My name is Carl. Hi, Carl. What's going on? ນີ້ ໂອເຄ great job ຜ່ານ. I'm trapped. That's what's going on. What? Where are you trapped? ເວົ້າບໍ່ຖືກເນາະ. What? What? Where are you trapped? ເອົາໃໝ່ ເອົາໃໝ່ ກະເອົາໃໝ່ ກະ redo ເນາະ. What? Where are you trapped? ນີ້ great job. What? Where are you trapped? ນີ້ເຮົາສາມາດຟັງສຽງເຮົາຄືນໄດ້ອີກເນາະ. ໂອເຄ ກະຊິປະມານນີ້ເນາະ ສຳລັບແອັບທີ່ເຮັດໃຫ້ເຮົາໄດ້ເວົ້າພາສາອັງກິດແບບແທ້ໆເນາະ, ໄດ້ຟັງສຽງສຳນຽງແທ້ໆຂອງຄົນຕ່າງປະເທດເນາະ. ມັນອາດຈະເປັນບົດສົນທະນາທີ່ມີຄວາມຕາຍໂຕ, ແຕ່ວ່າຖ້າເຮົາລອງຮຽນໄປຈົນເບິດເນາະ, ລອງລົມໄປນຳຈົນເບິດ, ລອງລົມໄປນຳຈົນເບິດ, ມັນກະຈະສາມາດພັດທະນາການເວົ້າ, ການອອກສຽງຂອງເຮົາໄດ້ເນາະ. ເພາະວ່າສ່ວນຫຼາຍການຮຽນພາສາອັງກິດນີ້ ຄົນຈະອອກສຽງບໍ່ຄ່ອຍຖືກ. ໂຕຂ້າພະເຈົ້າເອງກະຍັງບໍ່ທັນເກັ່ງເຖິງລະດັບທີ່ຈະສອນຄົນຫຼາຍໆຄົນໄດ້, ແຕ່ອັນນີ້ເປັນການເອົາມາແບ່ງປັນວ່າ ເຮົາສາມາດໃຊ້ມືຖືຂອງເຮົາໃຫ້ມັນເກີດປະສິດທິພາບໄດ້ຫຼາຍຮູບແບບ. ອັນນີ້ກະເປັນອີກອັນໜຶ່ງທີ່ເຮົາເອົາມາແບ່ງປັນ. ຖ້າຜູ້ໃດສົນໃຈກະໂຫຼດມາເບິ່ງເນາະ, ຊື່ວ່າແອັບ Speak ແລ້ວກະບໍ່ເສຍເງິນ, ແອັບໂຕນີ້ຟຣີ. ຖ້າສົມມຸດເຮົາບໍ່ເຂົ້າໃຈ ຫຼືວ່າເຮົາຫາກໍເປັນຜູ້ເລີ່ມຕົ້ນກ່ຽວກັບການຮຽນພາສາອັງກິດ, ບາງຄຳສັບເຮົາບໍ່ເຂົ້າໃຈ, ເຮົາກະເຂົ້າໄປ Google Translate ແລ້ວກະແປມັນກະໄດ້ເນາະ. ໂຕນີ້ກະເປັນອີກວິທີໜຶ່ງທີ່ຂ້າພະເຈົ້າໃຊ້ຕະຫຼອດ, ທີ່ແບບວ່າສັບນີ້ບໍ່ເຂົ້າໃຈ, ເຮົາກະເບິ່ງໄວ້ copy ໄວ້ ແລ້ວກະໄປແປ. ຖ້າມີເທັກນິກອີ່ຫຍັງດີໆ, ແອັບອີ່ຫຍັງດີໆ ສຳລັບກ່ຽວກັບການໃຊ້ຄອມພິວເຕີ, ການໃຊ້ໂທລະສັບເນາະ, ເຮົາຈະເອົາມາແບ່ງປັນ. ໂອເຄ ຢ່າລືມ ຖ້າຄລິບນີ້ເປັນປະໂຫຍດ, ຖ້າຄລິບນີ້ຊ່ວຍພວກທ່ານໄດ້, ຊ່ວຍໝູ່ໆເພື່ອນໆໄດ້ເນາະ, ກະລົບກວນຊ່ວຍແຊໃຫ້ກັບໝູ່ເພື່ອນຂອງໝູ່ໆເພື່ອນໆນີ້ແຫຼະ. ຊ່ວຍກົດໄລເພຈຂອງພວກເຮົາເພື່ອຕິດຕາມຂໍ້ມູນດີໆ, ຄລິບມ່ວນໆ. ກົດໄລເພຈແລ້ວກະຢ່າລືມກົດ Subscribe ໃຫ້ກັບຊ່ອງ YouTube ຂອງພວກເຮົາເນາະ. ສຳລັບມື້ນີ້ ຂ້າພະເຈົ້າ ໝູ ໂອເຄກູດ ຂໍກ່າວຄຳວ່າ ສະບາຍດີ.